ນ້ອງ ຕົວຈິງສຽງຈິງບໍ່ພີ່ນ້ອງ? ບ່າວພອນວິໄລ ແມ່ນບໍ່ພີ່ນ້ອງ? ແມ່ນເນາະ. ຖິ່ນຖານບ້ານເກີດເພິ່ນກໍຢູ່ພຸ້ນເດີພີ່ນ້ອງເດີ ຢູ່ທາງແຂວງຫຼວງພະບາງເນາະ ເມືອງໂພນທອງ. ໄປພຸ້ນກໍໄປຢາມເພິ່ນໄດ້ເນາະ. ໄມຄືວ່າຂຶ້ນຈັ່ງຊີ້ບໍ່? ເອົາ ບັດນີ້ກ່ອນຊິມາພົບກັບນັກຮ້ອງທ່ານຕໍ່ໄປເນາະ ເຮົາກໍຊິມາຝາກຄວາມຄິດເຫັນ ຫຼືວ່າທີ່ມີອັນຫົວໜ້າທີມງານເຮົາເນາະ ຫົວໜ້າທີມງານເຮົາເດີ ປົກກະຕິແລ້ວເນາະ ໂຄສົກຈະເປັນໂຄສົກຂຽວ ສຳລານໄຊເນາະ ແຕ່ວ່າດີໃຈເນາະ ສ່ວນມາກກະອຸ່ນໃຈໜ້ອຍໜຶ່ງທີ່ວ່າຫົວໜ້າວົງການເນາະ ໄພ ພົງສະຫວັນເຮົາເນາະ ເພິ່ນໃຫ້ໂອກາດເນາະ ເພິ່ນໃຫ້ເຫັນເວົ້າເຫັນວ່າ ແຕ່ວ່າຜິດພາດປະການໃດກໍຕ້ອງຂໍໂທດຂໍອະໄພໄວ້ ນະ ບ່ອນນີ້ເນາະ. ສຳລັບໜຸ່ມໆເນາະ ຫຼືວ່າສາວໆ ນັກຮ້ອງທີ່ວ່າເດັ່ນໆໃນບ້ານເຮົາເນາະ ກໍສາມາດພົບເພິ່ນໄດ້ເນາະ ໄປພຸ້ນກໍໄປຢາມເພິ່ນໄດ້ເນາະ ຫຼືວ່າຢາກອັດເປັນເພງຂອງເຈົ້າຂອງເນາະ ກໍສາມາດປຶກສາ ແລະ ຖາມຫາໄພ ພົງສະຫວັນເຮົາເດີເນາະ ເພິ່ນພາອັດເປັນເພງເນາະ ອອກໃຫ້ກັບພໍ່ແມ່ພີ່ນ້ອງໄດ້ຟັງກັນເນາະ. ສຳນັກງານໃຫຍ່ເນາະ ເພິ່ນຕັ້ງຢູ່ນະຄອນຫຼວງວຽງຈັນເດີພີ່ນ້ອງເດີເນາະ ເມືອງນາຊາຍທອງ ນະຄອນຫຼວງວຽງຈັນເນາະ ໃກ້ກັບດົງໂດກເດີ ມະຫາວິທະຍາໄລ ກໍບໍ່ໄດ້ໄກກັນເນາະ ຫ່າງຈາກ 4 ກິໂລແມັດເທົ່ານັ້ນເນາະ ຕິດກັບສາຍເໜືອເນາະ ຢູ່ກັບໜອງບຶກເດີພີ່ນ້ອງ ບ້ານນາສຽວ. ຄັນໄດ້ໄປພຸ້ນກໍສາມາດຕິດຕໍ່ ແລະ ກໍປຶກສາເພິ່ນໄດ້ເນາະ ຫຼືວ່າມີງານບຸນງານບ້ານ ກໍສາມາດເອີ້ນຫາວົງດົນຕີເພິ່ນໄດ້ເນາະ ເບີຕິດຕໍ່ຕາມໂປສເຕີທີ່ວ່າຕິດເນາະ ຫຼືວ່າຕາມນີ້ເດີພີ່ນ້ອງເດີ 99447769 ເດີພີ່ນ້ອງເນາະ. ກົດເບີ ເຊບເບີໄວ້ເນາະ ຫຼືວ່າທ່ານໃດທີ່ວ່າຢາກອັດເປັນເພງຂອງເຈົ້າຂອງ ກໍສາມາດປຶກສາອາຈານໄພ ວົງສະຫວັນເພິ່ນໄດ້ເນາະ. ບັດນີ້ເຮົາມາພົບ ແລະ ກໍສຳພາດເພິ່ນຕົວຈິງເນາະ ຜ່ານມາເນາະ ຜ່ານມາ ຫຼືວ່າພີ່ນ້ອງອາດຈະເຄີຍຟັງ ແລະ ກໍເຄີຍຄຸ້ນໆເນາະ ເຈົ້າຂອງສຽງເພງຖາມຂ່າວຊາວໂຮງງານເນາະ ມື້ນີ້ຕົວຈິງສຽງຈິງເນາະ ບໍ່ວ່າຈະເປັນສຽງອັດມາໃໝ່ໆເນາະ ຊິງເກິນລ່າສຸດກໍຄືກະເປົາກະແຫກເນາະ ແມ່ນ້ອງດ່າວ່າອ້າຍຈົນ ຈັ່ງຊີ້ ພີ່ນ້ອງກໍອາດຈະໄດ້ຟັງກັນແລ້ວເນາະ. ມື້ນີ້ຕົວຈິງສຽງຈິງເດີພີ່ນ້ອງເດີ. ເອົາ ຂໍສຽງຕົບມືດັງໆ ຕ້ອນຮັບໄພ ພົງສະຫວັນ ເດີພີ່ນ້ອງຈາກບ້ານ.